ຂ້າພະເຈົ້າ ສຸວັນນີ ໄຊຊະນະ ເຂດ 11 ແຂວງບໍລິຄຳໄຊ ຂໍປະກອບຄຳເຫັນບາງຈຸດໃນການປັບປຸງກົດໝາຍວ່າດ້ວຍອາກອນລາຍໄດ້ສະບັບນີ້. ມີຫຼາຍມາດຕາທີ່ການຂຽນນີ້ເຂົ້າໃຈຍາກ ແລະກໍບໍ່ຈະແຈ້ງປານໃດ, ແຕ່ຂ້າພະເຈົ້າຈະເວົ້າຕາມຫຼັງຖ້າມີເວລາ. ແຕ່ຈະເຂົ້າຢູ່ໃນມາດຕາ 16 ເລີຍ ວ່າດ້ວຍອັດຕາອາກອນກຳໄລເພີ່ມ ຫຼື ຢູ່ໃນນີ້ຢາກຂໍແລກປ່ຽນປຶກສາຫາລືນຳຄະນະຮັບຜິດຊອບ. ຫວ່າງເຊົ້ານີ້ກໍໄດ້ປຶກສາໜ້ອຍໜຶ່ງກັບຄະນະວິຊາການ ກ່ຽວກັບວ່າເຮົາຈະປັບປຸງຢູ່ໃນຂໍ້ 2.3 ຢູ່ໃນມາດຕາ 16 ນີ້ ດ້ວຍຈຸດປະສົງວ່າຢາກໃຫ້ມີການຈົດທະບຽນເຂົ້າຢູ່ໃນຕະຫຼາດຫຼັກຊັບຂອງບັນດາວິສາຫະກິດຕ່າງໆນີ້ ໝາຍວ່າເຮົາໄດ້ຫຼຸດອາກອນລາຍໄດ້ຈາກ 13 ມາເປັນ 10 ແລະເພີ່ມນະໂຍບາຍ ໝາຍວ່າຈາກ 4 ປີມາເປັນ 10 ປີ ວ່າຊັ້ນຊະ ໃນການປະຕິບັດອັນນີ້. ຈຸດປະສົງກໍແມ່ນເພື່ອລະດົມຫັ້ນແຫຼະ ວ່າຊັ້ນຊະ ບໍລິສັດເຂົ້າມາໃນຈົດທະບຽນໃນຕະຫຼາດຫຼັກຊັບເຮົາ. ແຕ່ຂ້າພະເຈົ້າຍັງສົງໄສວ່ານະໂຍບາຍອັນນີ້ມັນຈະໄດ້ຜົນບໍ່? ວ່າໃນເມື່ອເຮົາຫຼຸດຄືໃນນີ້ແລ້ວ ໜຶ່ງກໍເປັນການຫຼຸດລາຍຮັບໃດ ຈາກອາກອນໃນສ່ວນນີ້ ເພື່ອແລກກັບການລະດົມເອົາບັນດາວິສາຫະກິດນີ້ເຂົ້າມາໃນຕະຫຼາດຫຼັກຊັບ. ຂ້າພະເຈົ້າຍັງບໍ່ໄດ້ປະເມີນວ່າເຮົາຈະຫຼຸດສ່ວນນີ້ຫັ້ນຫຼາຍໜ້ອຍປານໃດ ຖ້າຫາກເປັນມູນຄ່າຈັກຮ້ອຍຈັກຕື້ກີບ ແລະຖ້າຫາກຂຶ້ນຫຼາຍປານໃດ ເຂົ້າມາໃນຈົດໃນທະບຽນໃນຕະຫຼາດຫຼັກຊັບ. ເທົ່າທີ່ປັດຈຸບັນນີ້ມີຢູ່ 12 ບໍລິສັດຢູ່ໃນນີ້. ຂ້າພະເຈົ້າເຫັນວ່າບັນຫາຄືຊິບໍ່ແມ່ນເລື່ອງການຫຼຸດ ຫຼືວ່າເພີ່ມ ຫຼືວ່າແນວໃດນະໂຍບາຍໃນສ່ວນນີ້, ອາດຈະແມ່ນບັນຫາອື່ນໆ ປັດໄຈອື່ນໆ ເປັນຕົ້ນແມ່ນການລາຍງານເອກະສານທາງຖານະການເງິນ. ມີຫຼາຍບໍລິສັດນີ້ໄດ້ຮັບການເຕືອນເປັນຄັ້ງທີສອງ ຍ້ອນບໍ່ລາຍງານຖານະການເງິນຂອງຕົນ. ມີບາງບໍລິສັດຄືຖືກຖອດອອກຈາກບັນຊີຂອງຕະຫຼາດຫຼັກຊັບຫັ້ນແລ້ວ. ສະນັ້ນບັນຫານີ້ນີ້ ແມ່ນບໍ່ວ່າເຮົາຫຼຸດໂຕນີ້ແຫຼະ ມັນຈະຄົງຢູ່ ຫຼືວ່າຈະເພີ່ມຂຶ້ນ? ກໍຂໍໃຫ້ມີການປຶກສາຫາລື ຫຼືວ່າຂໍຂໍ້ມູນຕື່ມ ຖ້າຫາກວ່າມີຜົນປະໂຫຍດກໍດີ. ແຕ່ວ່າຖ້າເຮົາຫຼຸດໄປຊື່ໆນີ້ ໃນໄລຍະ 10 ປີນີ້ ເຮົາຈະເສຍຜົນປະໂຫຍດ ຊຶ່ງເປັນລາຍຮັບເດ້ເນາະ ຊຶ່ງພວກເຮົາຕ້ອງການ ເຮົາຈະປະຕິບັດລາຍຮັບປັດຈຸບັນນີ້ພຽງແຕ່ 17 ເປີເຊັນ ບໍ່ຮອດ 18. ຈຸດປະສົງເຮົາຈະຮອດ 20 ຂອງ GDP ແລ້ວເຮົາອາໄສແຕ່ວ່າຫຼຸດອັນນັ້ນຫຼຸດອັນນີ້ ອັນນີ້ ມັນກໍຈະບໍ່ສາມາດບັນລຸໄດ້ໃນຕໍ່ໜ້າ ໃນການປະຕິບັດຄາດໝາຍລາຍຮັບໃນສ່ວນນີ້ນະເນາະ. ເພາະວ່າເຮົາຕ້ອງການຫຍັງຫຼາຍອັນທີ່ເຮົາຍັງຂາດຍັງເຂີນ ເລື່ອງສາທາສຶກສາ ຫຼືວ່າບັນຫາອື່ນໆ ໜີ້ສິນຕ່າງໆອີກດ້ວຍຫັ້ນນະ. ຈຸດທີສອງ ກ່ຽວກັບ 15 ເປີເຊັນຂອງບໍລິສັດຂ້າມຊາດ. ຂຽນຄຳວ່ານິຍາມຂອງບໍລິສັດຂ້າມຊາດນີ້ ຂ້າພະເຈົ້າອ່ານເບິ່ງຢູ່ໃນນີ້ກໍຄ່ອນຂ້າງຍືດຍາວ. ຂ້າພະເຈົ້າເຫັນວ່າຄວນຈະໄດ້ຂຽນກະທັດລັດເຂົ້າຕື່ມບໍ່? ອັນນີ້ກໍໄດ້ເນາະ. ບໍລິສັດຂ້າມຊາດ ໝາຍເຖິງບໍລິສັດຕ່າງປະເທດຂະໜາດໃຫຍ່ທີ່ມີຫຼາຍສາຂາ ແລະອື່ນໆຕໍ່ໆໄປ. ຂ້າພະເຈົ້າໄປອ່ານຢູ່ໃນ DeepSeek AI ນະ ມັນຂຽນງ່າຍໆ Multinational Corporation ນີ້ແມ່ນບໍລິສັດ ຫຼື ອົງກອນທຸລະກິດທີ່ດຳເນີນກິດຈະກຳທຸລະກິດໃນຫຼາຍປະເທດ ໂດຍມີສູນກາງຢູ່ປະເທດແມ່ ແລະ ມີສາຂາ ແລະ ບໍລິສັດຍ່ອຍຢູ່ສຳນັກງານໃນປະເທດອື່ນເທົ່ານັ້ນ. ພວກ Apple ພວກ Samsung ແລະ ອື່ນໆຕ່າງໆຫັ້ນນະ. ໃນສ່ວນນີ້ເຮົາຈະກຳນົດ 15 ເປີເຊັນນີ້ນະ ຂໍແລກປ່ຽນນຳວ່າ ໃນຂະນະທີ່ພວກເຮົາຕ້ອງການການລົງທຶນຈາກຕ່າງປະເທດ, ຈາກບໍລິສັດ, ຈາກຢາກໄດ້ເຕັກໂນໂລຊີ ແລະ ອື່ນໆ, ມັນຈະບໍ່ໄປຂັດກັບນະໂຍບາຍການສົ່ງເສີມ ແລະ ການດູດດຶງການລົງທຶນຈາກຕ່າງປະເທດບໍ່? ອັນນີ້ກໍຂໍໃຫ້ມີການຄົ້ນຄວ້າ ແລະ ວິເຄາະວິໄຈຄັກແນ່. ຖ້າວ່າດ້ານໜຶ່ງພວກເຮົາກໍຢາກດຶງ, ແຕ່ດ້ານໜຶ່ງພວກເຮົາກໍກຳນົດເພດານໃນລັກສະນະນີ້ນະ, ມັນຈະບໍ່ເປັນການກີດກັ້ນ ແລະ ອື່ນໆບໍ່? ໃນຂະນະທີ່ພວກເຮົາກໍມີອັນດ້ອຍຢູ່, ຄ່າຂົນສົ່ງພວກເຮົາແພງ, ແຮງງານພວກເຮົາທັງປະລິມານກໍຂາດເຂີນ, ຄຸນນະພາບກໍບໍ່ສູງ. ອັນນີ້ເຮົາຍັງຕັ້ງໂຕນີ້ 15 ເປີເຊັນນີ້ ເຂົາຈະລ້ຽວພວງມາໄລໄປທາງອື່ນຊະລະໃດ໋ ຄັນວ່າຫາກເຮົາບໍ່ ມີນະໂຍບາຍທີ່ເໝາະສົມ ສົມມຸດວ່າແນວນັ້ນເນາະ. ອັນສຸດທ້າຍນີ້ ມາດຕາ 38 ບັນດາທ່ານ, ມາດຕາ 38 ນີ້ເວົ້າເຖິງອາກອນກຳໄລ ຢູ່ໃນນີ້ ອັດຕາ 10 ສ່ວນຮ້ອຍໃນຂໍ້ 5 ນີ້ນະເນາະ. ຢາກຂໍແລກປ່ຽນຢູ່ໃນນີ້ວ່າ ມັນມີການເຄື່ອນໄຫວກິດຈະກຳກິລາ ແລະ ສິລະປະການສະແດງ. ອັນນີ້ກໍຊິເອົາ 10 ສ່ວນຮ້ອຍບໍ? ອັນນີ້ກໍໄດ້ຈະແລກປ່ຽນນຳ. ກິດຈະກຳກິລານີ້ ພວກເຮົາສົ່ງເສີມເນາະ ການກິລາມວນຊົນ ແລະ ອື່ນໆ ຫັ້ນນະ. ເພາະວ່າຊາກິລາກອຟເປັນກິລາປະເພດໜຶ່ງທີ່ມີລັກສະນະສະເພາະເນາະ. ພວກເຮົາຢາກສົ່ງເສີມສິລະປະການສະແດງຊີ້ນະ, ວົງດົນຕີພື້ນເມືອງສາກົນ ແລະ ອື່ນໆ. ພວກເຮົາຢາກມີຫົວຄິດ ອັນ ປະດິດແຕ່ງ, ມີການຮັກສາສືບທອດມໍລະດົກ ມີຫຍັງຕ່າງໆ, ສຽງແຄນ ສຽງລຳ ຫຍັງຕ່າງໆ, ເອົາ 10 ເປີເຊັນພຸ້ນນະ. ຄືກັນກັບລາຍໄດ້ຈາກເຊົ່າທີ່ດິນເຮືອນປຸກສ້າງ ຫຼືວ່າອື່ນໆບໍ? ເຫັນຄວນວ່າຈະຫຼຸດຕົວນີ້ຢູ່ໃນ 5 ນີ້ກໍສົມຄວນ ຂ້າພະເຈົ້າວ່າຫັ້ນນະ. ມັນເປັນນະໂຍບາຍທີ່ຄວນສົ່ງເສີມໃນສ່ວນນີ້ຫັ້ນນະ. ເພາະສະນັ້ນ ກັບບັນຫາດັ່ງກ່າວນີ້ ກໍຢາກແລກປ່ຽນນຳທາງຄະນະຮັບຜິດຊອບຕື່ມ. ເວົ້າລວມແລ້ວນີ້ ນະໂຍບາຍຕ່າງໆທີ່ພໍກຳນົດຂຶ້ນນີ້ ຖ້າຫາກວ່າມັນເປັນການນັ້ນ ຖືກຕ້ອງເໝາະສົມ ມັນກໍເປັນການສົ່ງເສີມຫັ້ນແຫຼະ. ຖ້າຫາກວ່າບາງອັນນີ້ ຄັນເຮົາຫາກກຳນົດໄວ້ຫັ້ນນະ ອັນນັ້ນໜຶ່ງກໍສູງໂພດ ຕ່ຳໂພດ ມັນກໍຈະເປັນອຸປະສັກຫັ້ນແຫຼະ. ຢູ່ໃນນີ້ ຢູ່ໃນມາດຕາ 38 ກັບຄືນອີກຕອນໜຶ່ງ ເຮົາເວົ້າເຖິງວ່າແຕ່ 1,600,000 ລົງມານີ້ນະ ພື້ນຖານຄິດໄລ່ 1,600,000 ອັດຕາສູນຕົວນີ້ ອັນນີ້ຄືຊິແມ່ນອີງໃສ່ແຮງງານຂັ້ນຕ່ຳເນາະ. ແຕ່ປັດຈຸບັນນີ້ຄືປາກົດວ່າມີການປັບປຸງໄປແລ້ວ 2,200,000 ເຮົາຈະກຳນົດຕົວນີ້ຄືເກົ່າ ຫຼືວ່າແນວໃດ? ອັນນີ້ຂ້າພະເຈົ້າກໍຂໍຄຳຊີ້ແຈງຕື່ມຢູ່ໃນຮ່າງກົດໝາຍຕົວມາດຕາ 38 ອັນນີ້ເນາະ ຂໍ້ທີ 1 ນີ້ນະເນາະ. ຂ້າພະເຈົ້າກໍຂໍມີຄຳເຫັນແລກປ່ຽນນຳທາງຄະນະຮັບຜິດຊອບຄືແນວນັ້ນແຫຼະເນາະ. ຂໍຂອບໃຈທ່ານປະທານ.